ປະກາດບ້ານພົ້ນທຸກ ເມືອງພົ້ນທຸກ ເຮົາໄດ້ແຕ່ນາມປະທຳ ແຕ່ຮູບປະທຳບໍ່ໄດ້. ປະກາດໄປແລ້ວ ບ້ານພັດທະນາກັບບ້ານບໍ່ພັດທະນາມັນຄືກັນ. ຢາກໄດ້ຜົນງານໄປອ້າງວ່າເຮົາເຮັດໄດ້ ອັນນີ້ມັນເປັນຕາໜ້າອາຍແທ້ໆ. ສປປ ລາວ ປະກາດຮັບຮອງໃຫ້ນະຄອນຫຼວງພະບາງເປັນເມືອງພົ້ນທຸກ, ເປັນນະຄອນທີ່ມີຄວາມເຂັ້ມແຂງຮອບດ້ານ, ແຕ່ຖືກກະແສສັງຄົມວິພາກວິຈານວ່າເປັນການສ້າງພາບເພື່ອເອົາຜົນງານ, ເຊິ່ງຂັດກັບສະພາບຄວາມເປັນຈິງທີ່ປະຊາຊົນຈຳນວນຫຼາຍຍັງຈົມຢູ່ກັບຄວາມທຸກຈົນ. ໃນວັນທີ 3 ມີນາ ປີ 2025 ທີ່ຜ່ານມາ, ສປປ ລາວ ໄດ້ຈັດພິທີປະກາດຮັບຮອງໃຫ້ນະຄອນຫຼວງພະບາງເປັນນະຄອນທີ່ພົ້ນທຸກຢ່າງເປັນທາງການ, ພາຍຫຼັງໄດ້ຮັບການຮັບຮອງຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນວັນທີ 11 ພະຈິກ ປີ 2024 ທີ່ຜ່ານມາ, ໂດຍໃນພິທີມີທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂດຍໃນພິທີມີການລາຍງານເຖິງສະພາບຂອງນະຄອນຫຼວງແຫ່ງນີ້ໃນຕອນໜຶ່ງວ່າ, ພາຍໃຕ້ການນຳພາຊີ້ນຳຂອງພັກລັດຖະບານ ໃນໄລຍະທີ່ຜ່ານມາ, ຫຼວງພະບາງໄດ້ຮັບການພັດທະນາຢ່າງຕໍ່ເນື່ອງ, ໂຄງລ່າງພື້ນຖານກໍໄດ້ຮັບການພັດທະນາເປັນຢ່າງດີ, ເຮັດໃຫ້ສັງຄົມມີຄວາມສະຫງົບສຸກ, ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍໂຕຢ່າງຕໍ່ເນື່ອງ, ຄຸນນະພາບຊີວິດຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ການເມືອງແນວຄິດຂອງປະຊາຊົນແມ່ນມີຄວາມສາມັກຄີໜັກແໜ້ນ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກລັດຖະບານ. ມາຮອດປັດຈຸບັນ, ຜ່ານການກວດກາ ແລະ ຜ່ານການປະເມີນ, ພົບວ່າທົ່ວນະຄອນຫຼວງມີໝູ່ບ້ານທີ່ຫຼຸດພົ້ນອອກຈາກຄວາມທຸກຈົນແລ້ວລວມ 98.26 ເປີເຊັນ, ມີໝູ່ບ້ານທີ່ພັດທະນາແລ້ວລວມ 94.78 ເປີເຊັນ. ເຊິ່ງທຸກໝູ່ບ້ານແມ່ນຜ່ານການປະເມີນ ແລະ ໄດ້ຮັບການຮັບຮອງຕາມເງື່ອນໄຂການສ້າງເມືອງພົ້ນທຸກ, ການສ້າງນະຄອນເຂັ້ມແຂງຮອບດ້ານຂອງພັກລັດຖະບານ ໂດຍທ່ານນາຍົກລັດຖະມົນຕີ ໃນວັນທີ 11 ພະຈິກ ປີ 2024 ທີ່ຜ່ານມາ. ຢ່າງໃດກໍຕາມ, ຕໍ່ກັບເລື່ອງນີ້, ເມື່ອໄປເບິ່ງສະພາບໂຕຈິງ, ຫຼາຍຝ່າຍກໍຍັງວິພາກວິຈານວ່າ ການປະກາດຮັບຮອງໃຫ້ເຂດໃດເມືອງໃດກາຍເປັນເມືອງພົ້ນທຸກ ຕາມທິດຊີ້ນຳຂອງພັກລັດຖະບານນັ້ນ ແມ່ນເປັນພຽງເຄື່ອງມືໃນການປະກາດຮັບເອົາຜົນງານຂອງບັນດາການນຳໃນພັກລັດຖະບານລາວເທົ່ານັ້ນ, ເພາະໃນສະພາບໂຕຈິງ, ຊີວິດການເປັນຢູ່ຂອງປະຊາຊົນຈຳນວນຫຼາຍນັ້ນ ແມ່ນຍັງຈົມຢູ່ກັບຄວາມທຸກຈົນ, ບໍ່ມີການປ່ຽນແປງໄປໃນທິດທາງທີ່ດີຂຶ້ນ. ຕໍ່ກັບເລື່ອງນີ້, ທ່ານ ຄຳຜອງ ແສງສະຫວ່າງ ສະມາຊິກສະພາແຫ່ງຊາດຈາກນະຄອນຫຼວງວຽງຈັນ ໄດ້ຕັ້ງຂໍ້ສັງເກດວ່າ ການປະກາດໃຫ້ເຂດໃດແຂວງໃດເປັນເມືອງພົ້ນທຸກຕາມທິດຊີ້ນຳຂອງພັກລັດຖະບານນັ້ນ ແມ່ນເປັນພຽງການກ່າວອ້າງເພື່ອເອົາຜົນງານ, ເພາະໃນຄວາມເປັນຈິງ ປະຊາຊົນຈຳນວນຫຼາຍຍັງຕ້ອງປະເຊີນກັບຄວາມທຸກຈົນ, ຫຼາຍຄົນຍັງຂາດໂອກາດໃນການພັດທະນາຊີວິດການເປັນຢູ່ຂອງໂຕເອງ. ທ່ານກ່າວວ່າ ໃນໄລຍະທີ່ຜ່ານມາ, ພັກລັດຖະບານບໍ່ເຄີຍຈັດສັນງົບປະມານໃຫ້ກັບໂຄງການພັດທະນາຊຸມຊົນ, ມີພຽງແຕ່ປະຊາຊົນທີ່ຊ່ວຍເຫຼືອດີ້ນລົນກັນເອງ. ແຕ່ເມື່ອເຖິງເວລາການປະເມີນ, ໜ່ວຍງານຂອງພັກລັດຖະບານພັດລົງໄປປະເມີນເພື່ອເອົາໄປເປັນຜົນງານຂອງໂຕເອງ. ທ່ານ ຄຳຜອງ ຊີ້ໃຫ້ເຫັນວ່າ ການກວດກາ ແລະ ການປະເມີນໃຫ້ບ້ານໃດເມືອງໃດຫຼຸດພົ້ນອອກຈາກຄວາມທຸກຍາກຂອງພັກລັດຖະບານນັ້ນ ແມ່ນເປັນພຽງການລາຍງານໂຕເລກທີ່ບໍ່ໄດ້ສະທ້ອນເຖິງສະພາບຄວາມເປັນຈິງຂອງປະຊາຊົນ, ແຕ່ເປັນພຽງຄວາມພະຍາຍາມໃນການສ້າງພາບເພື່ອເອົາຜົນງານກ່ອນຈະຄົບວາລະ 5 ປີ. ຢາກຂໍແລກປ່ຽນຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ມາເບິ່ງແລ້ວບົດລາຍງານຂອງລັດຖະບານທີ່ເຫັນຕົວເລກກໍເປັນຕາໜ້າຊົມເຊີຍເນາະ, ຕົວເລກທີ່ງາມ. ແຕ່ວ່າພາກປະຕິບັດຕົວຈິງແທ້ນີ້ ເຮົາພັດບໍ່ໄດ້ເອົາເງິນໃສ່ດ້ານນີ້. ຂ້າພະເຈົ້າຂໍຍົກຕົວຢ່າງຄືຢູ່ນະຄອນຫຼວງວຽງຈັນ, ຢູ່ນາງົມ ບໍ່ໄດ້ຮັບເງິນຈາກລັດຖະບານຈັກກີບ, ແຕ່ວ່າໄປປະເມີນໃຫ້ແມ່ນປະຊາຊົນເຂົາເປັນຜູ້ເຮັດຊື່ໆ. ຍົກຕົວຢ່າງອັນທີສອງ ຄືສ້າງບ້ານຊໍ້ເປັນຕົວແບບຂອງລັດຖະບານລາວກັບຈີນ ທີ່ຊ່ວຍເຫຼືອແຕ່ປີ 2015 ທົ່ວປະເທດນີ້ມີສອງບ້ານ, ບ້ານຊຽງລ້ອມ ຢູ່ຫຼວງພະບາງ, ຢູ່ນະຄອນຫຼວງລະແມ່ນບ້ານຊໍ້ເນາະ, ລົງທຶນລັດຖະບານຈີນຊ່ວຍເຫຼືອ 20 ຕື້. ລັດຖະບານລາວເຮົາບໍ່ມີຈັກກີບ. ອັນນີ້ມັນເປັນຕາໜ້າອາຍແທ້ໆເນາະ, ເປັນຕາໜ້າອາຍ. ບັດນີ້ປະກາດບ້ານພົ້ນທຸກ ເມືອງພົ້ນທຸກ ເຮົາໄດ້ແຕ່ນາມປະທຳ ແຕ່ຮູບປະທຳບໍ່ໄດ້. ເປັນຫຍັງອົງການປົກຄອງຈຶ່ງປະກາດ? ເພາະວ່າມັນ 5 ປີແລ້ວ ຢາກໄດ້ຜົນງານໄປອ້າງຢູ່ບົດສະຫຼຸບວ່າເຮົາເຮັດໄດ້. ບັດນີ້ປະກາດໄປແລ້ວ ບ້ານພັດທະນາກັບບ້ານບໍ່ພັດທະນາມັນຄືກັນ. ຂ້າພະເຈົ້າວ່າຢ່າງຂີ້ຮ້າຍກະມັນລື່ນກັນແດ່. ເນາະ. ອັນນີ້ຢາກຂໍໃຫ້ເບິ່ງຄືນ. ສະນັ້ນຢາກສະເໜີຕໍ່ວຽກງານພັດທະນາຊົນນະບົດນີ້ ຂ້າພະເຈົ້າຂໍໃຫ້ ອັນທີໜຶ່ງ ລະຂໍໃຫ້ລັດຖະບານນີ້ປະເມີນຄືນ ກ່ຽວກັບຈັດຕັ້ງປະຕິບັດວຽກງານພັດທະນາຊົນນະບົດນີ້ຄືນໃໝ່ໄດ້ບໍ່? ອັນທີສອງ ລະຂໍສະເໜີເອົາວຽກງານພັດທະນາຊົນນະບົດນີ້ກາຍເປັນແຜນຍຸດທະສາດ. ຈຸດສຸມອັນທີສາມແມ່ນສຳຄັນຫຼາຍ, ເຂົາເອີ້ນວ່າສ້າງຄວາມເຂັ້ມແຂງທາງດ້ານບຸກຄະລາກອນ, ໂດຍສະເພາະແມ່ນພະນັກງານຂັ້ນບ້ານ. ດຽວນີ້ທຸກວຽກແມ່ນໄປສຸມຢູ່ນຳບ້ານໝົດ. ເອີ້ນໃຫ້ບ້ານມາປະຊຸມນີ້ ຜົວເມຍຈົນຜິດກັນ ເພາະວ່າຂໍເງິນເມຍໄປໃສ່ນ້ຳມັນ. ເຮົາວາງເທິງນີ້ງົບປະມານສູງ ແຕ່ຢູ່ລຸ່ມບໍ່ໄດ້. ທາງເທິງນີ້ມອບຫຼຽນໃຫ້ກັນ ພັດບ້ານບໍ່ມອບ. ອັນນີ້ເຮົາຄວນເຫັນພື້ນຖານຂອງຄວາມເປັນຈິງຂອງເຮົາ. ຕໍ່ກັບປະເດັນພັກລັດຖະບານລາວປະກາດຮັບຮອງໃຫ້ນະຄອນຫຼວງພະບາງເປັນເມືອງພົ້ນທຸກ, ເປັນນະຄອນທີ່ມີຄວາມເຂັ້ມແຂງຮອບດ້ານ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດຕໍ່ກັບເລື່ອງນີ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ບໍ່ອາຍປະຊາຊົນເລີຍເນາະ, ເວົ້າບໍ່ອາຍປາກແທ້, ຄົນທຸກຍາກເຕັມບ້ານເມືອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພົ້ນທຸກວ່າຊັ້ນ, ເບິ່ງບ່ອນໃດວ່າຈະເລີນ, ເບິ່ງຖະໜົນຫົນທາງ, ໂຮງຮຽນ, ໂຮງໝໍ ຍັງບໍ່ໄດ້ລະດັບສາກົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເອົາຕົວເລກໄປລາຍງານ, ແຕ່ປະຊາຊົນຍັງຢູ່ຄືເກົ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມັນໄປເອົາຕົວເລກ ຫຼື ໄປເອົາຂໍ້ມູນຢູ່ໃສວ່ານະຄອນຫຼວງພົ້ນທຸກ? ເບິ່ງເສັ້ນທາງກົກງິ້ວໄປຫາຊຽງເງິນ, ແປງເສັ້ນທາງໃຫ້ມັນດີກ່ອນ ທ່ານເອີຍ, ເອົາແຕ່ໜ້າຕາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຂົ້າຊິກິນເກືອບບໍ່ມີ, ຕື່ນນອນຂຶ້ນມາພົ້ນທຸກເສີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍລະຢາກຫົວ, ພົ້ນທຸກວ່າຊັ້ນ, ເວົ້າມາໃຜຊິເຊື່ອ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ເຊື່ອດອກ, ກູເປັນຄົນລາວ, ກູເຂົ້າໃຈ. ສູລາຍງານດອກໄມ້, ຢາກໄດ້ໜ້າແທ້, ພະນັກງານກະຈອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຫຍັງປະເທດລາວຄືມັກສ້າງພາບຫຼາຍກວ່າສິ່ງທີ່ເປັນຈິງ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຈົ້ານາຍຢາກໄດ້ຜົນງານແຮງ ກໍຕ້ອງຍອມປະກາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອັນພວກທີ່ມີຄວາມຄິດລົບໆຫັ້ນ ເວົ້າຄືໂຕເອງເກັ່ງແຮງນີ້ລະ, ເປັນຜູ້ນຳຄົນ ເຂົາແບກຮັບພາລະຫຼາຍຢ່າງ ມາໄດ້ສ່ຳນີ້ກໍຖືວ່າດີແລ້ວ. ຄົນລາວຄືກັນ ຄວນໃຫ້ກຳລັງໃຈ, ບໍ່ແມ່ນຊິມານັ່ງຈົ່ມຢູ່ຫັ້ນ, ຢາກມີຢາກລວຍ ກໍເຮັດວຽກຫາເງິນ, ບໍ່ແມ່ນຊິລໍຖ້າໃຫ້ພັກລັດຫອບເງິນມາໃຫ້ລວຍທຸກຄົນກໍບໍ່ໄຫວ, ຢາກລວຍກໍຕ້ອງທຳງານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ອາຍປະຊາຊົນແດ່ຫວາ, ເວົ້າຫຍັງອອກມາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍເປັນຄົນຫຼວງພະບາງແທ້ໆ, ຂ້ອຍຍັງທຸກຢູ່, ທ່ານເອີຍ, ເງິນຊິຈ່າຍກໍຍັງບໍ່ມີ, ທຸກມື້ນີ້ອັນໃດກໍແພງໄປໝົດ, ຫາເງິນນຳບໍ່ທັນ, ຖ້າທ່ານມີກໍແບ່ງໃຫ້ແດ່ເດີ, ຊິຊື້ນົມໃຫ້ລູກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການປົກຄອງຢູ່ຂັ້ນແຂວງ ເພິ່ນຕ້ອງເວົ້າ, ຕ້ອງຖະແຫຼງໄປຕາມຄຳແນະນຳຂອງຂັ້ນສູນກາງ, ຕາມນະໂຍບາຍກໍຮູ້ຢູ່ວ່າມັນບໍ່ມີຄວາມຈິງ, ຖ້າຫາກບໍ່ໂຄສະນາເກີນຄວາມເປັນຈິງ ເພິ່ນກໍຈະບໍ່ໄດ້ຂຶ້ນຊັ້ນ ແລະ ບໍ່ໄດ້ຫຼຽນໄຊຍ້ອງຍໍຈາກຂັ້ນສູນກາງມາຫ້ອຍໜ້າອົກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖ້າປະກາດແລ້ວ ປະຊາຊົນມີຊີວິດການເປັນຢູ່ດີຂຶ້ນ ກໍສຸດທີ່ຈະດີໃຈນຳ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢູ່ເຂດຊານເມືອງບາງຄົນ ເຂົ້າຊິກິນກໍຍັງບໍ່ມີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມາດຕະຖານເກົ່າໆ ແຕ່ຍຸກສະໄໝປະກາດເປັນບ້ານສາມສ້າງ, ບ້ານສາມສະອາດ, ບ້ານສຸກສາລາໂຕແບບ, ບ້ານພັດທະນາ, ບ້ານປອດຄະດີ, ເຊົາສາຂ້ອຍວ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕ່າງປະເທດເຂົາພົ້ນທຸກ ແມ່ນປະຊາຊົນມີຢູ່ມີກິນ, ມີອາຊີບທີ່ໝັ້ນຄົງ, ເງິນເດືອນກຸ້ມກິນ, ຖະໜົນຫົນທາງດີ, ແຕ່ຢູ່ບ້ານເຮົາແມ່ນຕົງກັນຂ້າມ. ຂໍສະແດງຄວາມຍ້ອງຍໍຊົມເຊີຍ ສຳເລັດຢ່າງຈົບງາມຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້ທຸກປະການ. ບັນດາພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ນະໂອກາດນີ້ ຈົ່ງພ້ອມກັນຕົບມືຊົມເຊີຍ ແລະ ເວົ້າຕາມຫຼັງຂ້າພະເຈົ້າຢ່າງດັງໆວ່າ ຊົມເຊີຍ! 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 ຊົມເຊີຍ!